ເອົ້າ ທ່ານໝໍ ເປັນແນວໃດນີ້ນະ? ອ້າວ ຮະ? ມັນເຈັບນະ ຮ້ອນ ມັນເຈັບ ມັນເຈັບຮ້ອນບາດ. ອໍ ລຸກ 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 ລຸກໄດ້ຢູ່ບໍ່? ຮະ? ລຸກ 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 ລຸກລອງເບິ່ງດູ. ຄືວ່າຄ່ອຍແທ້ນີ້. ເອົ້າ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງເນາະ. ມື້ນີ້ກໍມາຫາທ່ານໝໍອີກແລ້ວພີ່ນ້ອງ. ບາດແຜເພິ່ນຍັງເຈັບຍັງປວດຢູ່ບໍ່ ຫຼືວ່າຈັ່ງໃດ ຊິໄປເບິ່ງໄປຊົມນຳກັນເນາະພໍ່ແມ່ພີ່ນ້ອງ. ທາງບ່າວຈ່ອຍກໍໄດ້ມາຫາເຮືອນທ່ານໝໍຄືເກົ່າພີ່ນ້ອງເອີຍເນາະ. ຈັ່ງໃດກໍຝາກພີ່ນ້ອງກົດໄລກົດແຊກົດຕິດຕາມ ໃຫ້ກຳລັງໃຈ ແລ້ວກໍບໍ່ຂ້າມໂຄສະນາຊ່ອງບ່າວຈ່ອຍແດ່ເດີພໍ່ແມ່ພີ່ນ້ອງ. ພໍໃຫ້ໄດ້ບ່າວຈ່ອຍມີລາຍໄດ້ເນາະ ເລັກໆນ້ອຍໆ ພໍໄດ້ມາແບບວ່າຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ. ທາງບ່າວຈ່ອຍໄປຖ່າຍໃສກໍແລ້ວແຕ່ພີ່ນ້ອງ ຂໍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຄລິບບ່າວຈ່ອຍຍາວໆແດ່ເນາະ ກໍບໍ່ຂ້າມໂຄສະນາ. ເອົ້າ ໄປຫາທ່ານໝໍເລີຍວ່າບາດແຜລາວເປັນແນວໃດ ໄຄແດ່ລະບໍ່ ຫຼືວ່າຍັງເຈັບຍັງປວດ ຍັງນອນຮ້ອງໄຫ້ຢູ່ບໍ່ ຫຼືວ່າຈັ່ງໃດພີ່ນ້ອງ. ໄປເບິ່ງນຳກັນພີ່ນ້ອງເອີຍ. ອ້າວ ລາວເປັນຫຍັງນີ້ພີ່ນ້ອງ? ເອົ້າ ທ່ານໝໍ ເປັນແນວໃດນີ້ນະ? ອ້າວ ຮະ? ມັນເຈັບນະ ຮ້ອນ ມັນເຈັບ ມັນເຈັບຮ້ອນບາດ. ອໍ ລຸກ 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 ລຸກໄດ້ຢູ່ບໍ່? ຮະ? ລຸກ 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 ລຸກລອງເບິ່ງດູ. ຄືວ່າຄ່ອຍແທ້ນີ້. ເອົ້າ ສະບາຍດີ. ອໍ ນີ້ແຫຼະພີ່ນ້ອງເອີຍ ທາງທ່ານໝໍ ເປັນຈັ່ງໃດ ຍັງເຈັບຢູ່ບໍ່? ເຈັບກໍບໍ່ແຮງ ມັນຮ້ອນ. ມັນຮ້ອນຫຍັງ? ມັນຮ້ອນ ມັນຮ້ອນໂຫດໆ. ໃສ່ແລ້ວບໍ່ຫືດຢານະ? ໃສ່ແລ້ວ ນ້ອງຄຳໃສໃສ່ໃຫ້ ກໍຢາໃສ່ກໍຄືເກົ່າ. ຢາໃສ່ຄືເກົ່າ. ເອົາພະແນງຮັດມັນໃສ່ ບັດຢາຕົວນັ້ນໃສ່ ບັດແຮງຖີບ ບັດຮ້ອນ ນອນກໍບໍ່ໄດ້. ຄືນນີ້ໃສ່ຢານັ້ນແລ້ວຮ້ອນວ່າ ຊິເປັນຢ່າງອື່ນ. ເປັນແນວໃດ? ຊິເປັນຢ່າງອື່ນ. ມັນຮ້ອນ ມັນຮ້ອນ ໂອ້ໂຫ ຂຶ້ນ ຮ້ອນຂຶ້ນ. ດຽວນີ້ກໍຮ້ອນຢູ່ນີ້ ລ້າງມາປ່ຽນໃສ່ຢາຕົວນີ້ ໃສ່ຢາຕົວນີ້ພໍທຸເລົາ. ອໍ ໃສ່ຢາພໍທຸເລົາ ພໍທຸເລົາ. ບາງວັນນີ້ຍັງຄືເກົ່ານີ້. ຍັງຄືເກົ່າ ບໍ່ດີຈັກເທື່ອ. ໂອ້ ບໍ່ດີບໍ່ເຊົາ. ບໍ່ດີບໍ່ເຊົາຢູ່. ເປັນແນວໃດ ມີຄົນເຂົ້າມາຫາຢູ່ບໍ່ມື້ນີ້ນະ? ມີແຕ່ເຂົາບອດນະ. ກັບຜູ້ໃດ? ບອກອຸລິ. ໂອ້ ເພິ່ນໄດ້ຫຍັງມາຝາກນະ? ບໍ່ໄດ້ໄດ້ຫຍັງ ບໍ່ໄດ້ຫຍັງ ເພິ່ນໄດ້ແຕ່ບອກອຸລິ ເພິ່ນໄດ້ຂະໜົມ. ໂອ້ ບອກອຸລິໄດ້ຂະໜົມ. ອໍ ເອົ້າ ບ່າວຈ່ອຍກໍມີຂະໜົມຄືກັນນີ້ ມາຝາກເລັກໆນ້ອຍໆນີ້. ໂອ້ ດີໃຈຢູ່ບໍ່ນີ້ ບ່າວຈ່ອຍຊື້ມາຝາກ? ດີໃຈ ຢູ່ດີມີແຮງເດີ ບ່າວຈ່ອຍເດີ ໃຫ້ໂຊກໃຫ້ໝານເດີ ບ່າວຈ່ອຍເດີ. ເຈົ້າ ເຈົ້າ ພໍໄດ້ກິນ. ອໍ ໂດຍ. ພໍໄດ້ອຸ່ນທ້ອງເນາະ. ໂດຍ. ມື້ນີ້ໄດ້ໄປຂໍເຂົ້າຢູ່ວັດຢູ່ບໍ່ມື້ນີ້ນະ? ໄປ ມາແລ້ວ. ມາແລ້ວ. ມາ. ໄດ້ຫຼາຍບໍ່? ກໍບໍ່ຫຼາຍ ກໍຍັງຕິບມາແລ້ວ. ອໍ ໄດ້ປະມານຕິບໜ້ອຍໜຶ່ງ. ຕິບໜ້ອຍໜຶ່ງ. ກະກິນເຊົ້າກິນແລງກັນໝົດແລ້ວເນາະ. ມື້ອື່ນກະລົງອີກ ເພິ່ນວ່າລົງມາອີກເດີ. ລົງຢູ່ຫັ້ນນະ ບໍ່ມີບ່ອນເອົາເລີຍ. ລົງຢູ່ຫັ້ນແຫຼະເນາະ. ລົງໄປຂໍເຂົ້າກົ້ນບາດເພິ່ນກິນ. ເພິ່ນບໍ່ໄດ້ລົງດອກ ມັນຍ່າງໄກ ເພິ່ນມາໃຫ້ກໍໄດ້ນີ້ ນຳວັດໃກ້ໆນີ້. ເພິ່ນຢູ່ບ້ານໃຫຍ່ ເພິ່ນເອົາອອກມາ. ເຈົ້າ ເຈົ້າ. ເອົາມານະ ລົງລັດອັນນີ້ກໍແນ່ ມັນໄກ. ເປັນຊິຍ່າງເຂົ້າບ້ານໃຫຍ່ ມັນໄກ ເພິ່ນວ່າ ປັນກັນກິນ. ປັນກັນກິນເນາະ. ບໍ່ໄດ້ນອນຮ້ອງໄຫ້ໜຶ່ງບໍ່? ກະຄືນນີ້ກະບໍ່ໄດ້ນອນ ຄືນນີ້ 3 ໂມງ 3 ໂມງຍັງບໍ່ໄດ້ນອນຢູ່ເລີຍ. ຈັ່ງໄດ້ໄປລ້າງ ໃສ່ຢາຕົວນີ້ນະ ນີ້ໃສ່ໃຫ້ເບິ່ງ. ບໍ່ເປັນຫຍັງ ບໍ່ເປັນຫຍັງ ນັ່ງຢູ່ຫັ້ນແຫຼະ. ໃສ່ຢານັ້ນ ມັນຂະຫຍັບຂະເຍື່ອນຫຼາຍ ມັນແຜເຈົ້າແຮງສີກຂາດແລ້ວ. ແລ້ວມັນນອນບໍ່ໄດ້ແລ້ວ ບັດນີ້ລ້າງ ລ້າງເອົາຢານັ້ນມາໃສ່ 3 ໂມງ 4 ໂມງ ຈະໄດ້ປົກກະຫຍິບໄປໜ້ອຍໜຶ່ງ. ອໍ ພໍດີໄດ້ຫຍິບໄປໜ້ອຍໜຶ່ງເນາະ. ຫຍິບໄປໜ້ອຍໜຶ່ງ. ຊັ້ນວ່າຕາຍຖິ້ມຊື່ໆເນາະທ່ານໝໍ. ອໍ ບໍ່ຈັກແນວເຮັດເດ້ ມັນຮ້ອນນີ້ນະ. ມັນຮ້ອນຢ່າງດຽວ. ມັນຮ້ອນ ຮ້ອນແລ້ວມັນມຶນ ບັດນີ້ມຶນຕີນນີ້. ຮ້ອນມັນມຶນ ມັນເຮັດເດັດໆໆໆໆນະ. ຮ້ອນແລ້ວບັດມຶນ. ມຶນ ມັນເດັດໆໆໆນະ ແບບລັກສະນະມັນຄົບຫັ້ນນະ ແບບຕີນບົ່ງສຽດນີ້ນະ. ແບບຕີນມັນແບບວ່າ ມັນຍ້ອນຄືນ້ຳໜອງ ມັນຢຸດ ຢຸດ ຢຸດແບບນີ້ບໍ? ເອີ ແບບນັ້ນແຫຼະ ຕີນນີ້ນະ ກໍມຶນເນາະ. ຄິດວ່າຊິເຊົາຢູ່ບໍ່ທ່ານໝໍ ໃນໃຈຕອນນີ້ນະ? ບໍ່ເຊົາແລ້ວ ບໍ່ໄດ້ປົວ ປົວມັນຢາ ມັນໃສ່ມັນຄວາກຄືເກົ່ານີ້ ໃສ່ມັນຄວາກ ມັນກໍແຫ້ງຢູ່ບໍ່ ໃສ່ຢາໃສ່ຫຍັງ? ມັນບໍ່ແຫ້ງນະ ມັນປຽກຢູ່. ຕອນໃສ່ກໍບໍ່ໄດ້ແຫ້ງຈັກ ບໍ່ໄດ້ແຫ້ງ ດຽວນີ້ກໍໃສ່ກໍບໍ່ໄດ້ແຫ້ງ ເບິ່ງວ່າ ມັນບໍ່ມີ ມັນບໍ່ມີໂອກາດແຫ້ງ. ບໍ່ມີໂອກາດແຫ້ງເລີຍ. ບໍ່ມີໂອກາດແຫ້ງ ປຽກເລີຍ ໃສ່ຢາກໍປຽກເລີຍນະ. ມີແຕ່ເປັນນ້ຳມາເຍີ້ຍ ມາເຍີ້ຍອອກແບບນັ້ນ. ເປັນນ້ຳອອກເລີຍ ມັນບໍ່ແຫ້ງຈັກເທື່ອນະ. ທ່ານໝໍຄິດໃນໃຈວ່າ ຖ້າວ່າມັນເປັນແບບນີ້ ຄວາມຮູ້ສຶກນະ ໃນໃຈເຈົ້າອະ? ບໍ່ລອດແຫຼະ ກວ່າຊິບໍ່ລອດນີ້ ມັນກິນກະດູກພຸ້ນນະ. ໂອ້ ແຕ່ມັນກິນກະດູກພຸ້ນນະ ມັນຊິໜັກເຂົ້າ ໜັກເຂົ້າ ມັນຊິເບິດບາດນີ້ ຂາຍນີ້. ໂອ້ ເຮົາກໍຍ່າງບໍ່ໄດ້ແລ້ວບາດນີ້. ໂດຍ ໂດຍ ໂດຍ. ມັນກວ້າງນະ ຊິຫຍິບໄປ ເຂົາຊິຫຍິບບໍ່ໄດ້. ມັນຊິກວ້າງອອກ ກວ້າງອອກໄດ້ເນາະ. ໂອ້ ມັນເປື່ອຍເດ້. ຖ້າມັນກິນຮອດກະດູກນະ ແຮງກວ່ານີ້ແລ້ວ. ກວ່ານີ້ ບາດນີ້ໄປບໍ່ໄດ້ ບາດນີ້ເລີຍຕັດແຂ້ງ ບາດນີ້ແຮງຕາຍເອງ ບາດນີ້. ຄິດນະ. ຄິດເນາະ. ເອີ ຄິດແນ່ນອນໂລດ ຄິດວ່າມັນບໍ່ ມັນແນວໃດ ແນວໃດມັນກໍຕ້ອງຄິດຢູ່ແລ້ວເນາະ. ມັນເປັນແບບນີ້ ມັນເປັນແບບນີ້ ມັນບໍ່ດີເດ້. ມັນກວ້າງໄປ ກວ້າງໄປ ຊິເຮັດໄດ້ບາດນີ້ ມັນບາດກວ້າງ ຊິຫຍິບ ຫຍິບບໍ່ໄດ້ເດ້ບາດ. ມັນໄປແຫກໃໝ່ຫັ້ນນະ. ເພາະມັນຮອມແບບນີ້ນີ້ ກໍແມ່ນມີເງິນມີຫຍັງ ແມ່ນຄືເພິ່ນມີຫວາ. ເຂົາຊິໄປແຫກໃໝ່ນີ້ກະ ເຂົາຊິທຳແຜໃໝ່ ເຂົາຊິຫຍິບ. ບາງທີຊິດີໄວ້ທຳແຜໃໝ່ ປາດໃໝ່ຫັ້ນນະ. ເຈົ້າ ເຈົ້າ. ເພາະມັນເປື່ອຍອອກແລ້ວວ່າ ມັນບໍ່ແຫ້ງ ຖືວ່າມັນເປື່ອຍເນາະ. ໂດຍ. ແຕ່ວ່າເອົາອອກບໍ່ໄດ້ ມັນເປື່ອຍເດ້ ມັນເປື່ອຍບໍ່ລະ. ມັນບໍ່ແຫ້ງເດ້ ມັນມາແຕ່ໃສຊະ ເຫັນມັນສີດບໍ່ເປື່ອຍ ກໍເຈັບ ມຶນບາດ. ຮ້ອນ ອອກຮ້ອນບາດນີ້. ອອກຮ້ອນອອກລົນເນາະ. ອອກຮ້ອນອອກລົນ ຄືນນີ້ 3 ໂມງລຸກ ທ່ຽວລຸກທ່ຽວນັ່ງຢູ່ຫັ້ນແຫຼະເນາະ. ບໍ່ແລ້ວ ລຸກລ້າງ ລຸກລ້າງ ລ້າງເອົາຢານັ້ນໃສ່ບາດ. ລ້າງຜູ້ດຽວນັ້ນບໍ່? ລ້າງຜູ້ດຽວນີ້ແຫຼະ. ໂອ້ ຕັກນ້ຳມາກໍຖອກລ້າງ ແລ້ວກໍມານອນແຜ່ຢູ່ບາດນີ້ແມ່. ນອນແຜ່ໄດ້ ມັນກໍຍ້ອນຍຸກໆ ຍ້ອນຍຸກໆ ບອກໃຫ້ລຸງໃສ່ນະ ເອົາຢານັ້ນມາໂຮຍແລ້ວ ແລ້ວນັ້ນມາໂຮຍ ຢານັ້ນມາໂຮຍ ພໍສະເລົາ. ອໍ ນະ ພໍສະເລົາລົງ. ກໍດີທີ່ວ່າລາວມາຍັງມາອັນນັ້ນເນາະ ມາຢູ່ນຳ. ເອີ ລາວມາຢູ່ນຳ ລາວມາດູແລຢູ່ ລາວກໍໄດ້ ບໍ່ຕີໄດ້ທານລາວ. ໃຄນອນຮ້ອງຜູ້ດຽວ ໂອ້ຍ ໂອ້ຍ ຢູ່ກໍຄືເກົ່າ ຮ້ອງຫາ. ຢ້ານແຕ່ລາວແດ່ຕີຜູ້ຂ້ານີ້ ຜູ້ຂ້າຊິບໍ່ຕີ ໄປບໍ່ໄດ້ ລຸກບໍ່ໄດ້ ໄປບໍ່ເປັນແບບນີ້. ລາວຊິຕີເລື່ອງໃດແນວນີ້ນະ? ຢ້ານວ່າ ຢ້ານວ່າຕີເຮົາໄປບໍ່ໄດ້ ມາຮອດແລ້ວ ແບບເຮັດຫຍັງ ຄືລາວເຮັດຫຍັງໃຫ້ເຈົ້າທຸກຢ່າງ ບໍ່ແມ່ນບໍ່? ເອີ ເຮັດ ລາວກໍອັນນັ້ນແຫຼະ ແຕ່ວ່າຢ້ານແຕ່ລາວຕີເຮົາ ເຮົາຈະບໍ່ຕີລາວ ລາວເຮັດນຳຢູ່. ລາວກໍເຮັດນຳທຸກຢ່າງຢູ່. ຢ້ານແຕ່ລາວບໍ່ຢູ່ນຳ ຢ້ານແຕ່ລາວຕີວ່າແນວນັ້ນແນວນີ້ແຫຼະ ໝູ່ນ້ອຍໃຈໝູ່ ຈັກຊິວ່າໄດ້ວ່າ. ເຮົາຈະບໍ່ຕີບໍ່ທານ ເຮົາເຮັດບໍ່ໄດ້ ໄປບໍ່ເປັນເລີຍ. ອັນນີ້ເຊົ້ານີ້ກໍລົງໄປເອົາເຂົ້າຍາພໍ່ຫັ້ນ ເອົາມາແລ້ວກໍເອົາໃຫ້ກິນ ມາແບ່ງກັນກິນເນາະ. ເອີ ເຮົາກໍບໍ່ມີເຮັດໄດ້ນະ ໄດ້ຊ່ຳໃດກໍກິນ ກິນ. ມື້ເຊົ້າກໍໄປອີກ ມື້ເຊົ້າມາແລງ. ມື້ແລງກຸ້ມຢູ່ດອກ ມື້ແລງມື້ເຊົ້າລົງໄປເອົາອີກ. ເຫັນເພິ່ນໃຫ້ຫຼາຍກໍຈະໄດ້ອຸ່ນແລ້ວ ເຂົ້າເຢັນ ເຂົ້າເຢັນ. ບໍ່ໄດ້ກັບເຂົ້າມານຳບໍ່? ບໍ່ ແລ້ວມັນບໍ່ມີ. ອໍ ວານນີ້ພໍໄດ້ໄຂ່ໂຕໜຶ່ງ. ແລ້ວກໍຄືວັນສິນແດ່ ເຂົາທຳໄຮ່ທຳນາເນາະ. ເຂົາຢູ່ໄຮ່ຢູ່ນາ ຄົນຢູ່ໄຮ່ຢູ່ນາ. ອໍ ໄດ້ກະ ເພິ່ນກໍເອົາໄວ້ກິນແລ້ວ ເພິ່ນວ່າ ເອົາແຕ່ເຂົ້ານີ້ແຫຼະມາອຸ່ນ ເອົາຍັງດີແລ້ວ ເພິ່ນໃຫ້ເຂົ້າກໍໄດ້ ເນາະ. ເຂົ້າກໍມີຫຍັງກໍກິນ ຈ້ຳໝາກພິກຈ້ຳເກືອກໍຈ້ຳໄປເນາະ. ເອີ ຈ້ຳໄປນ້ຳປາ ອີ່ມແລ້ວໄປ ຄັນໄດ້ມີເຂົ້າ. ໂດຍ ໂດຍ. ຄັນມີເຂົ້ານະ ດີທີ່ສຸດ ຫຍັງກໍກິນ ພໍໄດ້ບັນເທົາຊີວິດໄວ້ເນາະ. ເຂົ້ານີ້ມັນຄື ຈີ່ ເຂົ້າຈີ່ກໍພໍກິນ. ແຊບຢູ່ໃດ໋ ເຂົ້າຈີ່ກໍໄດ້ ຄັນໄດ້ມີເຂົ້າ. ຄັນບໍ່ມີເຂົ້ານີ້ກິນຫຍັງກໍ ປັ້ນໜຶ່ງກໍມີແຮງ. ໂດຍ ກິນຫຍັງກໍບໍ່ຄືກິນເຂົ້າ. ນີ້ແຫຼະ ເປັນຫຍັງກໍມັນບໍ່ຊື່ນບໍ່ສົມນຳບາດນີ້ແຫຼະຂ້ອຍ. ບໍ່ຊື່ນບໍ່ສົມນຳບາດນຳແຜນີ້. ເປັນຫຍັງກໍບໍ່ຊື່ນນະ. ຢ້ານບໍ່ດີ ຂ້ອຍຊິຢ້ານບໍ່ດີນີ້ ຢ້ານມັນແຜ່ລາມໄປເລິກເຂົ້າ ເລິກເຂົ້າ ເລິກເຂົ້າແລ້ວ ໂອ້ ເຮັດໄດ້ບາດນີ້. ຊ່ຳນີ້ເຈົ້າຍັງວ່າບໍ່ເລິກຢູ່ບໍ່ນີ້? ເລິກ ເລິກຫັ້ນແຫຼະ ອັນນີ້ກໍ ຂ້ອຍເຫັນນີ້ ເລິກຫັ້ນແຫຼະ ເລິກຫັ້ນແຫຼະ ຈະອອກ ຍັງຄອງວ່າຊິດີຢູ່ໃດ໋ ດຽວນີ້ນະ ຂ້ອຍຍັງຄອງຢູ່. ດຽວນີ້ຍັງຄອງວ່າຊິດີ. ຍັງຄອງວ່າຊິດີ ແລ້ວເອົາຢາອັນນີ້ມາໃສ່ກໍຄືເກົ່າ ບັດເອົາຢາອັນນີ້ມາໃສ່ກໍຍັງຄືເກົ່າດອກ. ຂ້ອຍຄອງວ່າຂ້ອຍຊິດີ ຢາຊິຖືກ. ຍັງວ່າຄອງນະ ບໍ່ດີຈັກເທື່ອ. ຕະກີ້ກໍຢາມາແຕ່ໄທ ຍັງມີຄວາມໝັ້ນໃຈຢູ່ເນາະ ວ່າຊິດີ ແຕ່ວ່າ ວ່າຊິດີ ມັນບໍ່ດີ ຫາກບໍ່ດີ. ມື້ນີ້ນີ້ຊ່ຳນີ້ ມື້ອື່ນຊ່ຳນີ້ ວ່າບໍ່ດີ ມື້ນີ້ກໍມື້ອື່ນ ບໍ່ດີມື້ອື່ນກໍມື້ ເອົາຢາມາໃສ່ຢູ່ນະ. ຕ້ອງໃຫ້ກຳລັງໃຈຕົວເອງຕະຫຼອດເນາະ. ຕະຫຼອດ ຍັງຄືເກົ່ານະ ມັນບໍ່ຫຸ້ມ ມັນຍັງປຽກ ມັນບໍ່ແຫ້ງນີ້ນະ. ໂດຍ ແຫ້ງອີກຈັກບາດນີ້ກໍຖືກແລ້ວຢາ. ອັນນີ້ບໍ່ແຫ້ງເລີຍ. ບໍ່ແຫ້ງເລີຍ ຄັນຊິໃສ່ຢາຄໍແລມ ບັດບໍ່ມີເງິນຊື້ບາດນີ້ ຊິໃສ່ຢານັ້ນກໍບໍ່ມີເງິນຊື້ ກໍເລີຍຢູ່ໄປກໍບໍ່ໄດ້ບາດນີ້. ກໍເລີຍ ຢູ່ຊ່ຳເຮົາມີ ຢູ່ໄປນີ້ແຫຼະ ເຮັດໄດ້ ຊ່ຳເຮົາມີໃຊ້ເນາະ. ຢາກໍໄດ້ ຢາກໍໄດ້. ເບິ່ງວ່າຢານະ ນຳຖົງຢາງ ຊື້ເອົາອັນນັ້ນມາໃສ່ ເອົາອັນນີ້ມາໃສ່ ຢາຫຼວງ ຢາພື້ນເມືອງ ຢາພົ່ນ ຢາກະບາດກາຍ ເຜົາ ຕົ້ມກິນ ກໍຍັງຄືເກົ່າ. ຍັງຄືເກົ່າ ເສຍເງິນໝົດເທື່ອແສນ ເທື່ອ 50 ປອນ 20 ໄດ້ 4 ເດືອນນີ້ແຫຼະ 4 ເດືອນ ນັບມາ 4 ເດືອນ ຍັງຄືເກົ່າ. ມັນຊິກວ້າງອອກ ກວ້າງອອກ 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 ບັດນີ້ຕະກີ້ມັນບໍ່ໄດ້ມຶນ ຕະກີ້ ກໍຊິບໍ່ຕົກໃຈປານໃດຫັ້ນນະ. ບາດນີ້ມັນມຶນ ບາດມັນແຮງເດ້ ມັນຈັ່ງມຶນ. ຂ້ອຍຢ້ານເສັ້ນນີ້ຂາດບໍ່ ຫຼືວ່າມັນຊິກິນເສັ້ນເຂົ້າໄປແລ້ວແຫຼະ ມັນຈັ່ງມຶນເດັດໆໆໆນະ. ມັນມຶນຮອດຫົວເຂົ່າພຸ້ນເນາະ. ຕີນ ພື້ນຕີນ ພີ່ນ້ອງ ຂໍອະນຸຍາດນະພີ່ ເໝືອນບາຍ ບໍ່ນີ້ບາຍ ບໍ່ແມ່ນບາຍຕົວເອງໄດ໋ນີ້ ເບິ່ງມັນເຄັ່ງມັນແຂງບໍ່ລະ ມັນ ມຶນຮອດພື້ນຕີນ. ມຶນພື້ນຕີນ ມັນກໍຍ່າງບໍ່ໄດ້ແຫຼະ ມັນມຶນ ມັນເຮັດເດັດໆໆໆ ມັນຂົບອັນນັ້ນນະ. ພໍດີວ່າແບບມັນຍ້ອນຢຸດໆໆໆ ເໝືອນນ້ຳໜອງມັນແບບອັນນັ້ນເນາະ. ຄືນ້ຳໜອງບໍ່ມີ ມັນເປັນຕົວນີ້ ມືກໍໄຄນີ້ ຫຼັງມືນີ້ກໍໄຄ. ເຫັນໄດ້ນີ້ກໍເຊີນວ່າຢູ່ໃນນີ້ ຢູ່ໃນຍັງວ່າຢ້ານໂຕະນະ ນີ້ຕາເຫັນໂດຍຄວາມຈິງແລ້ວນີ້. ບ້ານນີ້ກໍເຫັນນີ້ ນີ້ນະ ບໍ່ເຊົານະ ບໍ່ເຊົາ ບໍ່ດີ. ຢູ່ໃນຍັງວ່າມັນເປັນແບບໃດ ອັນນີ້ຢູ່ນອກນີ້ນະ ພະຍາຍາມປົວຢູ່ນີ້ນະ. ພະຍາຍາມປົວ ພະຍາຍາມເບິ່ງ. ລຸງເພິ່ນກໍມາເບິ່ງ ມາອັນນັ້ນຢູ່ເນາະ. ເບິ່ງ ລຸງຄຳໄສ ມາເບິ່ງທຸກກີ້ກ້າວ. ເບິ່ງ ໃຊ້ລາວກໍງ່າຍຢູ່ ລາວກໍນີ້ ກໍບໍ່ຈະກ້າໃຊ້ປານໃດແຫຼະ ຊິໃຊ້ຕິກໆ ແລ້ວກໍເຮົາກໍເກງໃຈລາວ ລາວກໍເຖົ້າແດ່ແຫຼະ. ລາວກໍເຖົ້າແລ້ວ ເກງໃຊ້ໝູ່ແລ້ວກໍບໍ່ເປັນ. ໃຊ້ກໍເວລາເຮົາຈັບເຮັດບໍ່ໄດ້ອີ່ຫຼີເນາະ. ຈຳເປັນອີ່ຫຼີແລ້ວ ຈັກໃຊ້. ນະ ຖ້າວ່າມີແຕ່ໃຊ້ ໃຊ້ຢ່າງດຽວນີ້ມັນກໍຫ້ວຍ ກໍບໍ່ໄດ້ອີກ ກໍໃຊ້ຢູ່. ເກງໃຈໝູ່ແຫຼະ ຍອມເຮັດບໍ່ໄດ້ກໍໄດ້. ຄົນເຮົາຢູ່ນຳກັນກໍມີສິດ ມີຄວາມເກງໃຈກັນກໍດີແລ້ວ. ມັນບໍ່ແຫ້ງນະ ເອົາຫຍັງໃສ່ ຈັກຊິເຮັດອັນໃດກໍ ແຕ່ມັນແຫ້ງຄຶກນີ້ຖືວ່າຊິດີ ແຕ່ມັນແຫ້ງນະ. ມັນບໍ່ແຫ້ງກໍດີ ຍາມໃດກໍຍາມນັ້ນ. ຍາມໃດຍາມນັ້ນ ເອົາຢາຫຍັງໃສ່ກະປຽກແບບນີ້ ເມື່ອກ່ອນນີ້ ເອົາໃສ່ກະປຽກໂລດແຫຼະ. ເພິ່ນອາບນ້ຳກໍຄວ້າອອກ ມັນບໍ່ຕິດນະ ມັນບໍ່ຢູ່ນະ. ຢາຫຍັງໃສ່ກໍພໍແລ້ວ ຢາຫຍັງໃສ່ກໍພໍແລ້ວເນາະ. ບໍ່ເຊົາ ອອກແມ່ນີ້ ເພິ່ນວ່າເຮົານີ້ບໍ່ດີແລ້ວ ເປັນວ່ານີ້. ຄິດນ້ອຍໃຈເດ້ ນ້ອຍໃຈວ່າມັນ ນ້ອຍໃຈ ຢ້ານມັນ ຕົວນີ້ມັນກໍພໍແຮງ ມັນເລິກ ມັນເລິກແລ້ວມັນຊິກັດເຂົ້າ ກັດເຂົ້າ ກັດ ມັນກວ້າງບາດ ມັນກວ້າງ ມັນເນົ່າເໝັນໄປແລ້ວ ໝູຊິບໍ່ມາໃກ້ບາດ. ອໍ ຢ້ານມັນເນົ່າມັນເໝັນ ລາວກໍໄດ້ຄິດເອົາເລີຍ. ຢ້ານບໍ່ມີໝູ່ມາໃກ້ມາທັດເນາະ. ຄູ່ມື້ກໍມີບໍ່ຄົນມາ? ບໍ່ ບໍ່ມີໃດນີ້ ແຕ່ຂ້າວ່າບ້ານນີ້ບໍ່ມີຄົນມາໃກ້ໃດ ໝູ່ກໍກຽດແລ້ວ. ຍາດຕິພີ່ນ້ອງເດ້ ຊະ ບໍ່ໄດ້ມາເບິ່ງບໍ່? ແຕ່ພີ່ນ້ອງໃສ ບໍ່ມີ ພີ່ນ້ອງກໍບໍ່ໄດ້ມີ ມີແຕ່ເອື້ອຍຜູ້ດຽວ ກໍໂຊກະແມດກະແມດຢູ່. ອໍ ພີ່ນ້ອງກໍບໍ່ມີ. ລູກຫຼານກໍບໍ່ໄດ້ມາຢ້ຽມບໍ່? ບໍ່ ລູກຫຼານເລັດລອດ. ລູກຫຼານເຂົາພຸ້ນ ໄປດົງໄປ ໄປດົງໄປປ່າ ສວນມັນ ສວນຫຍັງເຂົາພຸ້ນ. ເອີ ເຂົາໄປເຮັດວຽກ ບໍ່ແມ່ນຫຼານ ເຫຼັນ ເຫຼັນ. ເຂົາໄປດົງໄປປ່າເນາະ. ເອື້ອຍກໍສະຫງໍງັນ ສະຫງໍງັນຢູ່ ເອື້ອຍກໍໄດ້ ຕອນນັ້ນ ເອື້ອຍກໍດີ. ລາວກໍຊິໄປໃສຮອດ ລາວກໍຈັກພໍລາວ ໄປເບິ່ງໄປບໍ່ໄດ້ ກໍເວົ້າແຫຼະ. ເວົ້າໄປແນວໃດກໍແນວ ເປັນຫຍັງກໍໃຫ້ເປັນອັນນີ້ ນຳບໍ່ນອນອັນນີ້. ໄປກໍຖ້າຟັງແຕ່ຂ່າວຫັ້ນລະ ເທົ່ານັ້ນລະ ນະ. ຟັງແຕ່ຂ່າວ. ມັນຢາຫຍັງໃສ່ກໍບໍ່ເຊົາ ຢາຫຍັງໃສ່ກໍບໍ່ເຊົາ ຢາຫຍັງໃສ່ກໍບໍ່ເຊົາ. ທ່ານໝໍໃຫ້ຟັງແຕ່ຂ່າວແລ້ວ ພີ່ນ້ອງເອີຍ ບາດນີ້ ຕັດສິນໃຈແລ້ວວ່າໃຫ້ຟັງແຕ່ຂ່າວວ່າຊິເປັນຂ່າວດີຫຼືຂ່າວຮ້າຍ. ໂດຍ ເທົ່ານັ້ນ ກໍລໍຟັງເນາະ ລໍຟັງ. ມັນຊິດີບໍ່ ຫຼືຊິມັນຊິຮ້າຍ ເຮົາລໍຟັງ. ມັນເປັນວ່ານີ້ ມັນຮ້ອນນີ້ກໍຊິນ້ອຍໃຈ ມັນຮ້ອນ ໂອ້ ເປັນແປວອອກມາເດ້. ໂອ້ ໂອ້ ແບບໄຟໄໝ້ນີ້ແຫຼະ. ເອົາຢານັ້ນໃສ່ວ່າຢາໃຫ້ເພິ່ນດີຊີ້ດອກ ນອນບໍ່ໄດ້ 3 ໂມງຍັງບໍ່ໄດ້ຫຼັບເດ້ຄືນນີ້. ໄດ້ລ້າງ ລ້າງແລ້ວເອົາຢານັ້ນມາໃສ່ ຫຸ່ມຢູ່ ຈັ່ງໄດ້ພໍໄດ້ງີບໄປ. ຫາກໍນອນຫວ່າງ 10 ໂມງ ນອນອັນນີ້ພໍໄດ້ງີບ ນອນກໍບໍ່ຢາກຫຼັບຄັກປານນັ້ນແຫຼະ. ນອນບໍ່ຫຼັບນີ້ນະ ມື້ຊິຈ່ອຍລົງໄປເຕັກບາດນີ້ ນອນບໍ່ເຕັມຕາເດ້ ນອນບໍ່ນອນຂ້າງດຽວບາດນີ້. 4 ເດືອນນີ້ນອນຂ້າງດຽວນີ້ ຊິພິກມາຂ້າງນີ້ ພັກບໍ່ພິກບໍ່ໄດ້ບາດນີ້. ນອນໄດ້ສອງທາງ ໜຶ່ງແລ້ວແມ່ນນອນຫງາຍ ສອງມານອນສະແຄງເບິ່ງນີ້. ຊິສະແຄງມາເບິ່ງນີ້ ສະແຄງບໍ່ໄດ້ ບາດມັນກໍມຶນເລີຍທາງນີ້. ເສັ້ນເອັນເຮົານະ ມັນກໍເປັນໄປເບິດແລ້ວ 4 ເດືອນແລ້ວນີ້. ໂດຍ ນອນຂ້າງດຽວ ລຳບາກ. ກະສູ້ໆໄປນັ້ນແຫຼະທ່ານໝໍ ໂດຍ ອົດໃຈສູ້. ບໍ່ສູ້ຊິເຮັດແນວ ຢູ່ໄປນີ້ແຫຼະ ຢູ່ໄປຕາມກຳຕາມເວນເນາະ. ຢູ່ໄປຕາມກຳຕາມເວນ. ເມື່ອຍໄຫ້ແລ້ວກໍນອນ ເມື່ອຍນອນແລ້ວກໍໄຫ້ ໄຫ້ຍ້ອນຕົວເອງບໍ່ດີບໍ່ເຊົາ. ໄຫ້ຍ້ອນຊີວິດເຮົາເປັນແບບນີ້. ແຕ່ກີ້ໄຫ້ຢາກໄດ້ເຮືອນໄດ້ຊານເນາະ. ໂດຍ ມີເຮືອນມີຊານຢູ່ ພະຍາດມັນເປັນມານິໄສ ບໍ່ຈັກແນວຊິເວົ້າ ຈັກແນວຊິເວົ້າຊິວ່າເນາະ ຊິວ່າ ນ້ຳຕາໄຫຼຢູ່ເດ້. ນີ້ກໍຄືເພິ່ນວ່າໄຫຼອອກ ແຕ່ກໍອົດທົນແມ່ນບໍ່? ອົດທົນໄປ ກໍສູ້ໄປບໍ່? ສູ້ໄປ ທົນໄປເລື້ອຍໆ ເຮົາມັນເປັນແລ້ວ. ບັດນີ້ເພິ່ນຈະໃສ່ພໍ່ ພໍ່ກໍເສຍປາ ໃສ່ແມ່ ແມ່ກໍເສຍປາ. ໃສ່ລູກ ລູກກໍບໍ່ມາໃກ້ ຈົນເອີ້ນຫາພໍ່ຫາແມ່ເລີຍ ຄູ່ມື້ນີ້ ເອີ້ນຫາພໍ່ຫາແມ່ເທົ່ານັ້ນ. ເອົາແລ້ວ ພີ່ນ້ອງເອີຍ ພໍ່ແມ່ ແລ້ວເພິ່ນຢູ່ດິນແຫຼະ ເພິ່ນໄປກ່ອນເດ້. ຫາພໍ່ຫາແມ່ ຫາເອື້ອຍຫານ້ອງ ເອື້ອຍນ້ອງເພິ່ນບໍ່ມີ ເຈົ້າເອື້ອຍໂຕນີ້ ເຈົ້າມື້ໃດເອື້ອຍນັ້ນກໍດີ ອາໄສເຫຼັນ ບໍ່ແມ່ນຫຼານໃດເຫຼັນ. ໃຜ ອາໄສລູກເອື້ອຍຜູ້ຕາຍ ເພິ່ນໄປເອົາເມຍຢູ່ພຸ້ນ ໄປເອົາເມຍຢູ່ປາກເຊພຸ້ນ ຈັກຕາຍຈັກຫຍັງ ບໍ່ຈັກຄົນຄ້ຳ. ໂອເຄ ຈ້າ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍ ກໍຊິຂໍຈົບຄລິບໄວ້ກ່ອນ ພີ່ນ້ອງ ພົບພໍ້ກັບຄລິບຕໍ່ໄປເດີ ພີ່ນ້ອງ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳ. ມື້ນີ້ກໍມາຫາທ່ານໝໍເນາະ ກະເພິ່ນກໍຍັງນອນເຈັບແຜເຈັບປວດເພິ່ນຄືເກົ່ານັ້ນແຫຼະ ພີ່ນ້ອງເອີຍເນາະ. ມັນບໍ່ຫາຍນະ ເປັນກຳລັງໃຈໃຫ້ແດ່ ມັນບໍ່ຫາຍບໍ່ເຊົາເນາະ ກໍຊ່ວຍເບິ່ງເປັນກຳລັງໃຈຊ່ອຍກັນ ພີ່ນ້ອງເອີຍ ໃຫ້ກຳລັງໃຈລາວແດ່ເນາະ. ກະໃຫ້ລາວສູ້ໆຕໍ່ໄປນີ້ແຫຼະ ພີ່ນ້ອງເອີຍເນາະ. ເຖິງເຈັບເຖິງປວດ ກະລູກຫຼານມາຢ້ຽມມາຢາມຄືແບບນີ້ແຫຼະ ໃຫ້ກຳລັງໃຈ. ສະຫວັດດີ ແລະ ສະບາຍດີລຸງໝໍ. ສະບາຍດີ. ໂດຍ.